ບັນຍາກາດດີຫຼາຍພີ່ນ້ອງ. ຕອນນີ້ຂ້າພະເຈົ້າຢູ່ໂຮງຮຽນ ມສ ນ້ຳງ່ອນ ພີ່ນ້ອງເອີຍ. ຂ້າພະເຈົ້າໄດ້ໂຕນເມືອໂຮງຮຽນ ພໍດີຫິວເຂົ້າ. ນີ້ພີ່ນ້ອງ ນັກຮຽນຫຼາຍໆຄົນຢູ່ໃນໂຮງຮຽນ. ໂອ້ ວິວງາມຫຼາຍມື້ນີ້ ບໍ່ວ່າຈະເປັນຕົ້ນໄມ້ຕະກົບບໍ່ ເຂົາປູກຢູ່ນີ້. ນີ້ພີ່ນ້ອງເອີຍ ມາເບິ່ງ ນີ້ພີ່ນ້ອງ 2-3 ວັນຜ່ານມານີ້ ນ້ຳຖ້ວມເຕັມອາຍະເລີຍແຖວນີ້ພີ່ນ້ອງ ຈົນຍ່າງບໍ່ໄດ້ເລີຍແຖວນີ້ນີ້. ນີ້ມາມື້ນີ້ໄຄແນ່ແລ້ວ ນ້ຳເລີ່ມນ້ອຍລົງ ນ້ອຍລົງແລ້ວພີ່ນ້ອງເອີຍ. ນີ້ຈະເປັນເຮືອນຄົວແຕ່ກ່ອນນີ້ພີ່ນ້ອງ ຈັດເຮັດກິນບໍ່ຢູ່ນີ້ພີ່ນ້ອງເອີຍ. ນີ້ນ້ຳຝົນ ເວລານ້ຳຂາດ ເວລາຝົນຕົກຫັ້ນ ຈະໂຕ່ງນ້ຳໃສ່ຟຸຍນີ້ພີ່ນ້ອງເອີຍ ພໍໄດ້ໃຊ້ເຊົ້າແລງ ເຊົ້າແລງ. ນີ້ແຫຼະຊີວິດຫ້ອງພັກ ຊິປະມານນີ້ແຫຼະພີ່ນ້ອງ. ນີ້ຈະເປັນລົດເວບ 100 ບໍ່ ມີບ່ອນນອນຂອງຊີວິດຫ້ອງພັກ ສູ້ຊີວິດແຮງພີ່ນ້ອງ ຈົນຂອງຊິກິນກະບໍ່ມີພີ່ນ້ອງເອີຍ. ຢູ່ນີ້ນີ້ບໍ່ທຳມະດາ ມື້ນີ້ເຂົາເຈົ້າໄດ້ກິນເຂົ້າເປົ່າແລ້ວ ໂຕນຮຽນພີ່ນ້ອງ ຫິວເຂົ້າຊິຕາຍນີ້. ໂອ້ ຄັກໆໆໆ ວິວມື້ນີ້ນີ້ ຢູ່ຮຽນ.